Tsoom saib hmov thiab tshua, kuv yuav coj peb mus sib cog kawm txog kev kho yus zaj video los yog tias kho yus zaj phaj video uas yus thaij tau, tab sis peb muab xov tooj thaij xwb ces nws co co na yom. Thaum koj seb ces nws pheej tshee tshee ib yam yus tuav tes, muab tes tuav xwb ces nws yuav tsis tus heev li lawm, cov muab koob tuav na yom. Ces peb yuav los kho kom nws txhob co co na yom. Ib yam li koj xuas tes tuav xwb thaij xwb ces thaum koj coj los seb ces nws pheej tshee tshee co co. Yog li no peb sib cog los kawm kho ua ke na yom. Muaj ib txhia ces nej kuj paub kho lawm, ho muaj ib txhia nej kuj tsis tau paub kho, kuj tsis tau paub lub program uas yuav coj los kho kom peb zaj video nws tsis txhob co co na. Yog li no peb los sib cog kho ua ke na, kawm kho ua ke. ສະບາຍດີເພື່ອນໆ ມື້ນີ້ເຮົາມາຮຽນຮູ້ກ່ຽວກັບການປັບພາບວິດີໂອທີ່ເອົາກ້ອງໂທລະສັບຖ່າຍເນາະ. ມັນເອົາມືຈັບຖ່າຍ ມັນອາດຈະບໍ່ທຸ່ນທ່ຽງປານໃດ ອາດຈະມີການສັ່ນການເໜັງບໍ່ທ່ຽງປານໃດເນາະ ເຮັດໃຫ້ຄົນເບິ່ງອາດຈະຫຼາຍຕາເນາະ. ມື້ນີ້ເຮົາມາເຂົ້າໂປຣແກຣມປັບເພື່ອບໍ່ໃຫ້ມັນສັ່ນ ບໍ່ໃຫ້ມັນເໜັງ ໃຫ້ມັນທ່ຽງດີ. ເຮົາມາຮຽນຮູ້ນຳກັນເລີຍ. ເຂົ້າໃສ່ໂປຣແກຣມຕົວນີ້ເນາະ ຢູ່ນຳໂທລະສັບ ກາລູກໂປຣແກຣມເນາະ. ຖ້າຊິລູກໂປຣແກຣມເນາະ ກາໝົດສະເຮົາເຈນີ້ ຢູ່ໝົດເອົາໄປລວກເຂົ້າຄືຂ້າງໃນ ມັນຈະມີຫຼາຍໂປຣແກຣມເນາະ. ຕົວນີ້ເດີ ລູກເນາະເດີ ຈະເພິ່ງຊິເນາະ ກາໝົດເນາະ. ຖ້າເປັນກາໝົດຊອເນາະ ຈະປອບໄປຈອກວິດີໂອເນາະ ເນາະ ເຊເນາະ. ເນາະ ເທົ່າທີ່ຕົກຄໍ ຕອນບໍ່ທັນປັບມັນຈະສັ່ນແບບນີ້ເດີເພື່ອນໆເນາະ. ເທົ່າທີ່ຕົກຄໍຈະເນາະ ເຊເນາະ ຢູ່ໂຊເຕຕົວຊື່ຈະໜຶ່ງຈໍເລີຍເນາະ. ນີ້ ມັນຈະຈໍເລີຍເນາະນະ. ຈະເປັນການເປະຂີດ ຍອດດອງເນາະນະ. ຖ້າຊິຂະໜອດລະລືບເຫຼືອສາມຂີດຢູ່ກາງນີ້ລະ ນີ້ ສາມຂີດຢູ່ນີ້ເດີ ກາງເຄິ່ງນີ້ນະ. ເອົາເຂົ້ານຳກັນເລີຍ ເຕະຊື່ ກາລຸນອນເຖາະ. ປັບໄມ້ໃຫ້ສັ້ນ ກາລຸນອນເດີ ກາລຸຄໍຈິປຸກະຈໍເນາະເດີ. ກຳລັງປັບໄມ້ໃຫ້ສັ້ນ ຕາຊິໂນຕາຕໍ່ໜຶ່ງຄໍກໍຊິປຸກະຈໍນະ ໄປຢູ່ຕໍ່ຕໍ່ກັນເນາະ ຂຽນຕາຊວນນະ ກັນເນາະ ຂຽນຕາຈະຊ່ວຍຄໍ ຊ່ວຍຂັ້ນຕອນເທື່ອ. ສຸດ ອັນນີ້ມັນກະຍັງຂັ້ນຕອນໜຶ່ງເດີ ກະກັນເນາະ ຈະຊ່ວຍຂັ້ນຕອນ ຕໍ່ກາໄປຄໍເຕົາເຈ ອີປຽບໄປມາເຊໂອເກ ໃຫ້ຕີໜຶ່ງຄໍເຕົາ ອັນນີ້ເຮົາຊົງລິຈາເນາະ. ລູກໂປຣແກຣມເນາະມາ ຍອດດອກເປັດໂຊເລ່ງລູກສອງຕົງອີມົວ ຕາສີເປັດຈີນ ຈອຄາຫຼໍ່ສີຊໍຊື່ເນາະ. ໂປຣແກຣມໂຕນີ້ຢູ່ນຳໂທລະສັບ ທຸກຄົນອາດຈະມີ ແຕ່ວ່າບໍ່ທັນຮູ້ມານຳເສີ ບາງຄົນກະຮູ້ນຳເສີແລ້ວ ກະຍິ່ງດີ. ມັນກະລິງເຄຕູກູເປົາສີແລ້ວ ກູຢາກເຂົ້າຊົງນະ. ໂຕນີ້ລະມາເຂົ້າເສີບັນທຶກສຳເນົາ ເຈພຸ້ນ ກາດບັນທຶກສຳເນົາເນາະ. ກຳລັງບັນທຶກວິດີໂອ ເຊັ່ນໃດເຊັ່ນນະ ອາທິດຕະກາໄປຂໍຕາໜ້ອຍໜຶ່ງ ຍົງລິຈານະ. ເຮົາມາເບິ່ງນຳກັນວ່າຫຼັງຈາກເຮົາປັບແລ້ວມັນຈະຕ່າງກັນແນວໃດ. ເປັນມະນຸດເນາະ ຂໍຕາເຈຢູ່ເນາະ ຢ່າແຕ່ກໍຍິງຕົວລູກກົງຕູຕູເລີຍເຈ ຈົວກໍໂສກົງທ້າຍຊີ້ເນາະ ຊິເປົາຕິໂສໂສຕ້ອງທ້າຍລີເນາະ. ເຮົາຢາກກໍອົດຈໍແຮງໆເນາະເຈ ເທົ່າກໍຂໍຕາເຈນີ້ຈໍໃຊ້ໆເຮາະ ຖ້າຊິໜຶ່ງຊິຈໍໝໍກູລະ. ລະອຽດມານີ້ ບັນທຶກແລ້ວ. ເອົາມາເບິ່ງນຳກັນເດີ ວ່າຕອນບໍ່ທັນປັບ ແລ້ວກໍຫຼັງຈາກປັບແລ້ວ ໂຕຊິເທົ່າຂໍ້ທີ່ຂໍ້ຕາໄປແລ້ວເຊ ໂອເຄເນາະ. ໂຕນີ້ຕອນບໍ່ທັນປັບ ຄລິບນີ້ນະ ວິຊາເນາະ ເທົ່າຊິເທົ່າຂໍ້ເນາະ ເນາະເຊເນາະ ໃນສ່ວນເຕະຖ່າຍໃຫ້ເຈໜຶ່ງ ຈະຈໍເລີຍເນາະ ເນາະ. ເອົາໂທລະສັບຈັບ ເອົາມືຈັບໂທລະສັບຖ່າຍ ມັນອາດຈະເປັນແບບນີ້ເດີເພື່ອນໆ ແຕ່ວ່າເຮົາມາເບິ່ງວ່າຫຼັງຈາກເຮົາປັບແລ້ວ ມັນໄດ້ຮັບຜົນດີບໍ່. ຕໍ່ກັບໄປຂໍ້ຕາເນາະ ລອງໄປເຊ ໂອເຄເນາະ ຈະໄປຂໍ້ຕາເນາະ ຢ່າສອບເທົ່າເນາະ ເນາະ ຄລິບຢູ່ເທິງນີ້ລະ ຄລິບທີ່ປັບແລ້ວ. ຢ່າເນາະ ຢ່າຂໍ້ຕາເນາະ ຢູ່ຊິປໍຈະຈໍເນາະ ຈໍລະນີ້ ຈໍແມ່ຊື່ເນາະ ນີ້ ຫຼັງຈາກເຮົາປັບແລ້ວ ມັນອາດຈະມີການສັ່ນໜ້ອຍ ໜ້ອຍກວ່າ ມັນຈະທົນທ່ຽງກວ່າເບິ່ງ. ຕໍ່ກັບໄປຂໍ້ຕາຈະນີ້ ຕູຕູເດເນາະ ຕໍ່ກັບໄປຂໍ້ຕາເລີຍຈະນີ້ ຕູເດເນາະເດີ ນີ້ ຍິງແຂງຈໍ ຍິງແຂງຈໍເທົ່າໄປຊິເທົ່າຂໍ້ເນາະ ເບິ່ງພາບທີ່ມັນທັນປັບເນາະ ຢ່າເນາະ ຢ່າຊິເທົ່າຂໍ້ເນາະ ນີ້ ເປັນແບບນີ້ ບໍ່ທັນປັບ. ຕໍ່ໄປຊິຕໍ່ຄອມມາໜຶ່ງຍົງເນາະເດີ ຢ່າເພິ່ງເຫັນເດີ. ຕົວປັບແລ້ວເບິ່ງ ເບິ່ງນຳກັນ ຕົວນີ້ລະຕົວປັບແລ້ວ ຄລິບນີ້ລະ ຢ່າເນາະ ຢ່າຂໍ້ຕາເນາະ ເຊເນາະ ບໍ່ຕາມມາຂໍເນາະ ຈໍໃຫ້ເນາະ ຖ້າຊິເນາະ ໜຶ່ງ ກູຈໍແມ່ຊື່ເນາະ. ຢາເຕຍເນ ເຮົາເນຍເກຄໍເກຄຽວອຸນອນເດີກູເທຍເນາະ ເຈເຮົາຊະຄັດ ໃຊ້ເນຍຕິດຕາມກູເທຍເນາະ ເທຍເທົ່າມີແຕ່ຄໍກູສະຈໍເຄເປແລ້ວເປຕິດຕໍ່ ຝາກເພື່ອນໆກົດຕິດຕາມເນາະ ມີອັນໃດດີໆຈະໄດ້ມາບອກເພື່ອນໆຮູ້ນຳກັນ.